ໂອ້ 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 ນີ້ຄືອາຫານຕອນພັກຜ່ອນ ເວລາຫຼັງຈາກທີ່ເຮັດວຽກເມື່ອຍໆ ກິນສົ້ມເດີພີ່ນ້ອງເດີ. ອັນນີ້ທຸກຄົນ ອາໂລໂລໂລ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ຮູ້ສຶກວ່າແດດຮ້ອນພີ່ນ້ອງເອີຍ ໄປໃສກໍຄ່ອນຂ້າງໄປບໍ່ໄດ້ ກຳລັງເຮັດງານ ກຳລັງເປັນກຳມະກອນເນາະ ມາຮັບຈ້າງ ມາຮັບຈ້າງ. ວັນນີ້ຮູ້ສຶກວ່າແດດຮ້ອນໆແບບນີ້ເນາະ ເຮົາຢາກກິນສົ້ມນະ ກໍເລີຍບໍ່ມີບ່ອນຫາ ເຮົາກໍເລີຍຄິດແຜນຂຶ້ນມາ ນີ້ ນີ້ຄືວິທີການເອົາສົ້ມເນາະ ຄືເຮົາຈະໄປແຍ່ໄຂ່ມົດແດງ ແລ້ວກໍມາກ້ອຍກິນສົດໆຄາບ່ອນນີ້ເລີຍທຸກຄົນ. ຕອນນີ້ເຮົາຕຽມຜັກຫອມ ຕຽມເຄື່ອງປຸງມີຫຍັງໄວ້ລຽບຮ້ອຍແລ້ວ ມີແຕ່ວ່າເຮົາໄປເອົາວັດຖຸດິບ ກໍຄືໄປແຍ່ເອົາໄຂ່ມົດແດງມາເນາະ. ບໍ່ຮູ້ວ່າອັນສຽງມັນຈະເປັນຈັ່ງໃດ ເພາະວ່າເຮົາລືມເອົາໄມມາ ລືມບໍ່ໃສ່ໄມເນາະ ເປັນສຽງຈາກກ້ອງສົດໆທຸກຄົນເດີ. ຕ້ອງຂໍໂທດຂໍອະໄພນຳ ຕອນນີ້ໄປ ນີ້ ແລ້ວກໍຮັງໄຂ່ມົດແດງເຮົາກໍເຫັນໄດ້ ຮັງໜູຢູ່. ອັນນີ້ຂຶ້ນມາແຍ່ກ່ອນແລ້ວ. ຈົບແບບໃດ? ມີຄົນມາແຍ່ກ່ອນແລ້ວ. ຢາກກິນໄຂ່ມົດແດງ ຢາກກິນສົ້ມ. ໂອ້ ບໍ່ແນ່ ບໍ່ຮູ້ວ່າຍັງມີບໍ່ ຄັນບໍ່ມີແລ້ວເຂົາຊິໄປຫາບ່ອນອື່ນອີກ. ເອົາໄດ້ບໍ່ເນາະ? ໂອ້ ສູງໂພດ. ເຮົາຊິຕັດເອົາ ຊິຕັດເອົາກ່ອນ ຊິປ້ຳລົງເອົາ. ໂອເຄ ໂອເຄ ມັນສູງໂພດ ເອົາໄມ່ໄດ້. ຮູ້ສຶກວ່າຕົວນີ້ມັນຈະສູງໂພດ ດຽວເຮົາຄ່ອຍມາປ້ຳເອົາທຸກຄົນ ເພາະວ່າຕົ້ນອັນນີ້ກໍຕົ້ນນ້ອຍໆໜຶ່ງ ບໍ່ເປັນຫຍັງເນາະ. ເຮົາເຫັນຢູ່ທາງໜຶ່ງຢູ່ພຸ້ນອີກ ເຮົາຊິໄປແຍ່ຕົວນັ້ນກ່ອນທຸກຄົນ. ເອົາ ເອີ ຕາມມາ ຕາມມາ ເອົາໄມ້ອັນອື່ນດີກວ່າ. ໄປ ໄປ ໄປ. ນີ້ພີ່ນ້ອງ ນີ້ຄືຕົ້ນຊາປ່າເດີທຸກຄົນເດີ ບໍ່ໄດ້ປູກເດີ ມັນຂຶ້ນມາເອງເດ້ນີ້. ກິນໂຕນີ້ ກິນຍອດຂອງມັນເຂົ້າໄປ ແລ້ວກະໄປກິນນ້ຳນີ້ ອາລູ ໂຄດຫວານ. ມັນຈະ ຕອນເວລາຫຍ້ຳມັນຈະຂົມໆ ແຕ່ວ່າເວລາກິນນ້ຳເຂົ້າໄປມັນຈະຫວານເນາະ. ໂອເຄ ໂອເຄ ຕອນນີ້ເຮົາກໍຊິໄປແຍ່ໄຂ່ມົດແດງກັນພີ່ນ້ອງເອີຍ. ບໍ່ຮູ້ວ່າກ້ອງເຮົາຮອດບໍ່. ໄຂ່ມົດແດງ ໄຂ່ມົດແດງ. ໂອ້ ໜ້າຈະມີຢູ່ພີ່ນ້ອງເອີຍ. ນີ້ ໂອເຄ ໂອເຄ ຕອນນີ້ເຮົາຊິແຍ່ກັນ. ຕາກ້ອງກາຍພຸ້ນເດີ. ຕອນນີ້ກໍໄດ້ເວລາແຍ່ແລ້ວພີ່ນ້ອງເອີຍ. ເປັນ ເປັນອັນວິທີການຫາສົ້ມ ຫາກິນສົ້ມເນາະ ປ່ຽວ ປ່ຽວຫັ້ນແຫຼະ. ກ້ອຍ ກ້ອຍໄຂ່ມົດແດງສົດໆຄາຕົ້ນເລີຍຕອນນີ້ ເອົາຂຶ້ນໄປ ຊິຫຍັບຂຶ້ນມາໜຶ່ງ ນັ້ນເລີຍ. ໂອ້ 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 ຈູ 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 ນັ້ນກ່ອນ. ໂອ້ ຫຼາຍຢູ່ ຫຼາຍຢູ່ ເຈັບປະ? ໂອ້ ຍັງ ມາຫຍັງລະ? ໂອ້ ເປັນລູກອ່ອນໝົດແລ້ວພີ່ນ້ອງ. ໂອ້ ເຮີ້ຍ ມາຈູ ຈູ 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 ຈັບໄດ້ ຈັບໄດ້ ຈູ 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 ໃຫ້ຈູ ຈູ ຈູ ອົດ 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 ໃຫ້ຈູ ຈູ. ໂອ້ ຈູ ຈູ ມາເຂົ້າ ມາເຂົ້າ. ໂອ້ ເຍອະຢູ່ ເຍອະຢູ່ພີ່ນ້ອງ. ໂອ້ ໄດ້ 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 ເອົາລົງ ເອົາລົງ ເອົາໜ້າ ຮາກດຽວກໍໜ້າຈະພໍກິນແລ້ວພີ່ນ້ອງ ບໍ່ເອົາຫຼາຍ. ໂອເຄ ເອົາ ໄປບົນຮູ ໄປບົນຮູ. ໂອເຄ ໂອເຄ ຕອນນີ້ໄດ້ເວລາແລ້ວ. ໂອ້ ບໍ່ມີນີ້ ຍັງບໍ່ໃຫຍ່ເທື່ອທຸກຄົນ ບໍ່ໃຫຍ່ເທື່ອ. ເອົາ ມາອາຊະ ມາອາເບຍ. ເອົາ ໂຕນີ້ຍັງບໍ່ມີ ໂຕນີ້ໜ້ອຍໜຶ່ງ ຢູ່ຄືມາອາເລີຍແທ້ ອາລາ. ອັນນີ້ຮາກທີສອງພີ່ນ້ອງ ໂຕເມື່ອກີ້ນີ້ມັນບໍ່ມີໂຕແມ່ ໂຕໃຫຍ່ເນາະ. ເອົາເຂົ້າໄປນັ້ນນະ ເຂົ້າໄປນັ້ນ. ໂອ້ ໂຕນີ້ໃຫຍ່ ໂຕນີ້ໃຫຍ່. ໂຕນີ້ໃຫຍ່ເນາະທຸກຄົນເນາະ. ໄປ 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 ເອົາກ້ອງໄວ້ ດຽວມັນຈັບ. ໂຕນີ້ຈະມີໂຕໃຫຍ່ຫຼາຍຢູ່ ພີ່ນ້ອງ ເຮົາຊິໄປໃສ່ຄຸນີ້. ໂອ້ ໂອ້ ໂຕຄື ຢູ່ຄືບໍ່ ຄືກັນເດີ. ຕອນນີ້ລໍໃຫ້ອັນໂຕມົດຫັ້ນຕາຍກ່ອນເນາະ ເພາະວ່າເຮົາກຳລັງແຊ່ນ້ຳຢູ່. ແລ້ວກໍນີ້ ໂຕນີ້ເຮົາກຽມໄວ້ມາແຕ່ບ້ານແລ້ວ ຈະມີເຜັດປົ່ນ ຈະມີຜັກຫອມ ແລ້ວກໍຈະມີກະແປ້ງນົວໜ້ອຍໜຶ່ງ ແລ້ວກໍໃສ່ນ້ຳສຸກີ້ ແມັກກີ້ກໍໄດ້ ນ້ຳປາກໍໄດ້ ແລ້ວແຕ່ຜູ້ມັກເນາະ. ໃສ່ຫຼາຍກໍໄດ້ ຊິເຄັມ. ນີ້ ແລ້ວກໍເອົາໂຕມົດສົດໆນີ້ໃສ່ໃຫ້ກິນເລີຍ. ອັນນີ້ຄືກ້ອຍແບບງ່າຍໆເນາະ ສູດແຕ່ລະຄົນບໍ່ຄືກັນ. ຄັນມີເຄື່ອງປຸງມີຫຍັງຫຼາຍຊະນິດກະ ມັນຈະແຊບກວ່າ ຈະມີລົດຊາດແຊບກວ່າ. ແຕ່ວ່າເຮົາກິນຢູ່ປ່າສ່ຳນີ້ກໍໄດ້ແລ້ວ. ໂດນມັນຕ່ອຍໄປຫຼາຍທີຢູ່. ນີ້ເຈ້ຈ້າ ນີ້ ໂອ້ ໂຕແມ່ ໂຕແມ່ມັນ ໂຕແມ່ມັນຫຼາຍໂພດ ເຂົາກໍບໍ່ເອົາ. ໄປໃຫ້ມັນຕາຍກ່ອນ ຕາກ້ອງລອງຊູມເບິ່ງແມ່. ນີ້ ໂອ້ ຄັນບໍ່ມີໂຕແກ່ມັນໃສ່ພ້ອມມັນບໍ່ແຊບເນາະ ເພີ່ມລົດຊາດນະ ຕ້ອງໃສ່ໂຕແກ່ມັນພ້ອມເດີ. ນີ້ ໂອ້ ໄຂ່ມົດແດງພີ່ນ້ອງເອີຍ ກ້ອຍໄຂ່ມົດແດງ. Út chủ sẽ dẻo. ຈະມີພາສາອາຂ່າປົນນຳພີ່ນ້ອງ. Thứ hai giờ, thứ là gì? Yu ta gì? Ui, mẹ ăn hả? Mẹ ăn. 我切切嘛，切面啊。 ຫຼາຍຄົນທີ່ຊິສົງໄສພາສາທີ່ກຳລັງພູດກັນເປັນພາສາອາຂ່າເດີ, ມີພາສາຂ່າ, ພາສາອາຂ່າ ແລ້ວກໍພາສາລາວປົນນຳ. ນີ້ຄືອາຫານຕອນພັກຜ່ອນເວລາຫຼັງຈາກທີ່ເຮັດວຽກເມື່ອຍໆ ກິນສົ້ມເດີພີ່ນ້ອງເດີ. ອາໂລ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  ຂອງແທ້ ຂອງແທ້. ອ້າຍ ເຮີ້ຍ ບໍ່ທັນໄດ້ຊິມເທື່ອນີ້ ລົດຊາດຂອງມັນນີ້ໄດ້ແລ້ວ ໄດ້ກິນແລ້ວ. ອໍ ດຽວຊິມກ່ອນ ຊິມ ຄັນຈະອັນໃດຈາງແລ້ວກໍຄ່ອຍໃສ່ອີກທີໜຶ່ງພີ່ນ້ອງ. ແນ່ ຫຼັງຈາກທີ່ເຮົາປະສົມແລ້ວ ໄປເອົາມາແຕ່ປ່າມາແລ້ວນີ້ນະ ໜ້າຕາຂອງໄຂ່ມົດແດງປະມານນີ້ທຸກຄົນ. ອາໂລໂລໂລ ໂອ້ຍ ພີ່ນ້ອງເອີຍ ໜ້າກິນ ໜ້າກິນ ກິນຢູ່ປ່າເລີຍພີ່ນ້ອງ. ສຳລັບຜູ້ໃດທີ່ອັນເປັນພູມແພ້ ຫຼືແພ້ມັນເນາະ ບໍ່ຕ້ອງກິນຫຼາຍເດີທຸກຄົນເດີ. ຄືຂ້ອຍກໍແພ້ ເພາະວ່າຕົວນີ້ຈະມີທາດໂປຣຕີນສູງໆເນາະ. ເພາະສະນັ້ນຮ່າງກາຍຂອງຄົນເຮົາເວລາຕອນນ້ອຍກິນບໍ່ເປັນຫຍັງ ແຕ່ວ່າພໍໃຫຍ່ຂຶ້ນມາແລ້ວກໍຮ່າງກາຍຊິ້ນສ່ວນຂອງເຮົາກໍຈະປ່ຽນໄປ ແລ້ວກໍມັນຊິບໍ່ຮັບໂປຣຕີນຫຼາຍປານໃດນະ. ເພາະສະນັ້ນບໍ່ຕ້ອງກິນຫຼາຍ ຄືຂ້ອຍນີ້ກິນຫຼາຍກໍບໍ່ໄດ້ ກິນພໍປະມານ. ໂອເຄ ນີ້ທຸກຄົນ ຄຳໃຫຍ່ໆເລີຍ. ສົ້ມ. ໂອ້ ອະລ່ອຍຈິງໆ ພີ່ນ້ອງເອີຍ. ຈະມີລົດຊາດສົ້ມໜ້ອຍໜຶ່ງ ຫວານໜ້ອຍໜຶ່ງ ສ່ວນອ່ອນແບບນີ້ ອະລ່ອຍ ເຫັນບໍ່? ສຸດຍອດພີ່ນ້ອງເອີຍ ເປັນອາຫານຊັ້ນສູງສຳລັບຊາວອີສານຊາວລາວເຮົານີ້ແຫຼະ. ສ່ວນຫຼາຍຄົນເໜືອ ຄົນເໜືອຄືຄົນລ້ານນານັ້ນແຫຼະ ກັບຄົນອີສານຄົນລາວເຮົານີ້ກິນກັນເນາະ ນິຍົມກິນກັນ. ເຂົາເອີ້ນວ່າເປັນອາຫານຊັ້ນສູງ ແລ້ວກໍລາຄາແພງຄືກັນເດີ. ຢູ່ບ້ານໂລລະປະມານໂລ 60 60 ກໍຕົກຢູ່ປະມານ 200 ບາດ ຍັງບໍ່ຮອດ 200 100 ກວ່າບາດນະຕໍ່ກິໂລ. ກໍບໍ່ແພງເດີ ບ່ອນອື່ນແພງຢູ່. ເອີຍ ກ້ອຍໄຂ່ມົດແດງຢູ່ປ່າເລີຍ. ຄືອັນສຳລັບຕົວອັນເຈົ້າບຸນລອດນີ້ເນາະ ລ້ຽງນີ້ລ້ຽງງ່າຍ ແຕ່ວ່າອາຫານມັນກິນໄດ້ໝົດເນາະ ແຕ່ວ່າຄ່ອນຂ້າງຍາກ ຄືເດັກນ້ອຍລະລ້ຽງຍາກ ບໍ່ແມ່ນລ້ຽງງ່າຍ ລ້ຽງຍາກເນາະ ເພາະວ່າໄປໃສກໍຕ້ອງໄດ້ເອົາໄປນຳນະ ຄືເດັກນ້ອຍ ແລ້ວກໍຄ່ອນຂ້າງໃຫຍ່ຍາກເນາະ. ສ່ວນມັນຊິໃຫຍ່ສ່ຳນີ້ກໍນ້ອຍ ເພາະວ່າຕອນເຮົາເອົາມາໄດ້ປະມານ 3-4 ວັນຊື່ໆ. ຕອນນີ້ປີນຕົ້ນໄມ້ໂຄດເກັ່ງ ມັນບໍ່ຢູ່ນະ ເວລານອນກໍໄດ້ນອນນຳເຮົາຫັ້ນນະ ລຳບາກ. ຕອນນີ້ເຮົາກໍກິນອີ່ມແລ້ວທຸກຄົນ ເຮົາກິນເຂົ້າໄປຫຼາຍພໍສົມຄວນ ຢ້ານມັນຊິອອກຕົມຢູ່ ອາໂລ. ເປັນຊ່ວງອັນພັກຜ່ອນເນາະ ພັກຜ່ອນຫຼັງຈາກທີ່ເຮົາເຮັດວຽກ ຄືລືມບອກ ຕອນນີ້ເຮົາກຳລັງເທເສົາ ເທເສົາ ເທອັນເຢັກວ່າຊະ ຕໍມໍບໍ ເທຕໍມໍ ຍັງບໍ່ໄດ້ເທເສົາ ເທອັນໂຕພື້ນທີ່ເຮົາຊິອັດດິນຫັ້ນນະ ເຂົາເອີ້ນຈັ່ງໃດເຮົາບໍ່ຮູ້. ໃສ່ ເພີ່ມພະລັງໜ້ອຍໜຶ່ງ. M100 ເດີ ບໍ່ແມ່ນກະທິງແດງເດີ ກະທິງແດງບໍ່ກ້າກິນ ເພາະວ່າດຽວກິນກະທິງແດງເຂົ້າໄປແລ້ວກໍ ສົມມຸດວ່າມັນບິນໄດ້ທຸກຄົນ ເຫາະບິນໄດ້ ເຈົ້າໄປ ຊິວ່າຈັ່ງໃດ ເຈົ້າໄປຍິງຄົນຕາຍກໍບໍ່ເປັນຫຍັງ ບິນໄປໄດ້ທົ່ວໂລກເລີຍ. ເພາະສະນັ້ນເຮົາບໍ່ກິນກະທິງແດງ ກິນ M100 ເອົາ ເພີ່ມພະລັງ ເພີ່ມພະລັງ. ໂອ້ຍ ເມື່ອຍ ຄືເຮົາບໍ່ໄດ້ຈ້າງຄົນເຮັດຫັ້ນນະ ໂຕໃດເຮົາເຮັດໄດ້ເອງໄດ້ແລ້ວກໍຊິເຮັດເອງ ໂຕໃດເຮົາເຮັດເອງບໍ່ໄດ້ແລ້ວກໍຈຶ່ງຈ້າງເຂົາມາເນາະ ເຊັ່ນຕັດຫຼັງຄາບໍເນາະ ໂຕນີ້ເຮົາບໍ່ເຮັດບໍ່ໄດ້ ກະໃຫ້ຜູ້ອື່ນມາເຮັດໃຫ້ ບໍ່ເປັນຫຍັງ. ຍັງບໍ່ງ່າຍດອກ ອີກ 3 4 5 ປີ ປີໃດຟ້າໃດບໍ່ຮູ້ຊິແລ້ວເນາະ. ອັນນີ້ກໍພັກຜ່ອນ ມີແຕ່ພີ່ນ້ອງເຮັດ ໂຕນີ້ກໍອ້າຍເຂີຍ ແລ້ວກໍມີຕາກ້ອງ ມີສາມຄົນເຮັດ ຊ່ວຍກັນ ຊ່ວຍກັນ. ກໍເລີຍບໍ່ໄດ້ເຂົ້າປ່າກັນຊ່ວງນີ້ທຸກຄົນ. ໂອເຄ ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ຖ້າຜູ້ໃດມັກແລ້ວກໍຢ່າລືມກົດໄລ້ກົດຕິດຕາມໃຫ້ແດ່ເນາະ ເພື່ອວ່າເວລາຂ້ອຍລົງຄລິບນະ ຈະໄດ້ເຫັນເນາະ ຈະໄດ້ເຫັນກ່ອນໝູ່ເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນ ເອົາ ບາຍບາຍ ບຸນລອດ ບາຍບາຍ ຢາກນອນ.